ປັນໃດປະທານ ແອເຢັນບໍ່? ແອເຢັນ ແອເຢັນ ໂອ້ ຫຼາກຫຼາຍເນາະ. ມັນມີເສັ້ນທາງ BRTA ມີ B ມີ C ຕ່າງກັນຈັ່ງໃດບາດນີ້? A ຕັ້ງແຕ່ດົງໂດກໄປຮອດສວນເຈົ້າຟ້າງຸ່ມ, B ລະແມ່ນຈາກທ່າງ່ອນເນາະ ໄປຫາໜອງແຕ່ງ, ສາຍ C ນີ້ແມ່ນເລີ່ມຈາກໄອເຕັກໄປຮອດທົ່ງປົ່ງ. ປັດຈຸບັນນີ້ການອອກແບບທັງໝົດຂອງໂຄງການ BRT ນີ້ ແບ່ງວຽກກັນຈັ່ງໃດລະຫວ່າງກົມຂົນສົ່ງ ແລະ ພະແນກໂຍທານະຄອນຫຼວງວຽງຈັນ? ກົມຂົນສົ່ງກໍແມ່ນວ່ານຳພາຈັດຕັ້ງເຮັດວຽກງານປະສານສົມທົບ ຈັດຕັ້ງການປະມູນ ຈັດຊື້ຈັດຈ້າງ, ພາກສ່ວນພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງນີ້ ນຳມາຈັດຕັ້ງປະຕິບັດ. ສະຫຼຸບກໍຄືການສຶກສາອອກແບບແມ່ນກະຊວງເປັນຄົນລິເລີ່ມ. ມີຄອມເມັນວ່າຊ່ຽວຊານຕ່າງປະເທດອາຍຸ 70 ກວ່າປີແລ້ວ ມັນບໍ່ແມ່ນອາຍຸຣີທາຍແລ້ວບໍ່? ບໍ່ແມ່ນຫຼົງໆລືມໆບໍ່? ອາຈານມີຄຳເຫັນວ່າຈັ່ງໃດອັນນີ້? ມັນກໍເປັນເລື່ອງແປກສຳລັບຄົນລາວທີ່ເອົາຄົນສູງອາຍຸມາເຮັດວຽກ, ແຕ່ວ່າເຮົາມີໄຄຣເທເຣຍເນາະ ເງື່ອນໄຂໃນການຄັດເລືອກ. ຂ້າພະເຈົ້າກໍເປັນໜຶ່ງໃນບໍລິສັດທີ່ຈະປະກອບສ່ວນຊ່ວຍເນາະ, ໄດ້ສົ່ງແບບມາໃຫ້ທ່ານຄຳພັນເບິ່ງ, ຮູ້ສຶກຈັ່ງໃດແບບສະຖານີໃໝ່? ວ່າມັນມີປະໂຫຍດຫຼາຍ ເປັນຮູບແບບໃໝ່ ເຂົ້າກັບສະໄຕເມືອງເກົ່າເນາະ, ຄ່ອນຂ້າງເອີ້ນວ່າກົມກືນ. ບັດນີ້ຄຳຖາມຄື ມາບ່ອນສະຖານີນີ້ ຂ້າພະເຈົ້າຊິຈອດລົດຢູ່ໃສ? ເມືອງຈັນທະບູລີ ແລະ ເມືອງສີສັດຕະນາກນີ້ ຈະມີຢູ່ແປດຈຸດ ຈອດແຄມທາງ ທາງຊອຍ ແຕ່ບໍ່ແມ່ນທາງຫຼັກ ຄືຈັ່ງຊີ້. ບໍ່ໄດ້ຟຣີບໍ່ ຫຼືເກັບເງິນ? ຈະເປັນບ່ອນຈອດລົດເກັບເງິນເຈົ້າ ນາທີໜຶ່ງ 80 ກີບ. 80 ກີບ ສະແດງວ່າຊົ່ວໂມງໜຶ່ງປະມານ 5000 ກີບ. ສະແດງວ່າຄັນຂ້າພະເຈົ້າໄປການນີ້ ມື້ໜຶ່ງຕົກ 10 ຊົ່ວໂມງ 50 ໂອ້ຍ ມັນຊິບໍ່ຫຼາຍໂພດບໍ່ ທ່ານຄຳພັນ? ເຂດນີ້ທ່ານປະທານໃຫ້ເຂົ້າໃຈວ່າມັນເປັນເຂດຍ່ານເສດຖະກິດ. ຂ້າພະເຈົ້າສັງເກດເຫັນບ່ອນນີ້ເປັນຫຍັງຄືມີໄຟແດງ? ອັນໜຶ່ງແມ່ນເພື່ອຄວບຄຸມລົດ BRT, ນອກຈາກນັ້ນແລ້ວແມ່ນເພື່ອຄວບຄຸມລົດທີ່ວ່າອອກມາຈາກທາງຮ່ອມເບື້ອງທະນາຄານກາງນີ້ ຫຼືວ່າຫຼັງນ້ຳພຸນີ້. ເຮົາລຽບມາຕາມສາຍລົດຝຣັ່ງເນາະ ມາຮອດໂຮງຮຽນແພດສາດເນາະ. ຂ້າພະເຈົ້າມີຄຳຖາມໜຶ່ງເປັນຫ່ວງແຮງ ເພາະວ່າໂຄ້ງມາຮ່ອມນ້ອຍໆນີ້ 3 ແມັດ 3 ແມັດ 50 ນີ້ ມັນຊິໄປລອດຢູ່ບໍ່? ສະເພາະຫົວມຸມທາງໂຄ້ງນີ້ ພວກເຮົາໄດ້ເປີດກວ້າງແລ້ວ ຮອງຮັບລັດສະໝີການລ້ຽວເນາະ ຕາມມາດຕະຖານແລ້ວ, ແລ້ວກໍຄວາມກວ້າງຂອງເລນນີ້ແມ່ນວ່າ 3 ແມັດ ຕາມມາດຕະຖານ. ບັດນີ້ຄັນສົມມຸດວ່າເກີດລົດມັນຕາຍ ລົດອຸບັດຕິເຫດ ເຮັດຈັ່ງໃດບາດນີ້? ໂຕນີ້ຕ້ອງໄດ້ຮີບດ່ວນປະສານຫາເຈົ້າໜ້າທີ່ຕຳຫຼວດ. ໃນມໍ່ໆນີ້ໄດ້ຍິນວ່າຊິມີການທົດລອງແລ່ນ ແລະ ໂດຍສະເພາະກໍແມ່ນໃນບຸນພະທາດຫຼວງນີ້ ພວກເຮົາຊິໃຫ້ບໍລິການແນວໃດແດ່ເຈົ້າ? ລົດເມ BRT ມາແລ່ນໃຫ້ປະຊາຊົນໃນຊ່ວງທາດຫຼວງຂີ່ຟຣີ ຊ່ວງທີ່ເຮົາຈະທົດລອງແລ່ນ 3 ເດືອນນີ້ເນາະ. ຢູ່ສະຖານີສຸດທ້າຍ ກຳລັງຊິມີວົງວຽນຢູ່ຂ້າງໜ້າ ແລະ ໄຟແດງຂ້າງໜ້າ. ເປັນຫຍັງມັນຕ້ອງມີທັງສອງອັນ ວົງວຽນ ແລະ ໄຟແດງ? ວົງວຽນນີ້ເຮົາໃຊ້ຈຸດປະສົງເພື່ອວ່າກຳນົດມຸມລ້ຽວໃຫ້ກັບລົດເມໃນຈຸດດັ່ງກ່າວນີ້. ແປວ່າໃຫ້ລົດເມມາລ້ຽວຢູ່ນີ້ ເປັນບ່ອນສຸດທ້າຍ ໂຄ້ງກັບ ກັບຄືນເຂົ້າຕົວເມືອງ. ມັນຊິບໍ່ເປັນອັນແລກຂອງໂລກນີ້ບໍ່ ທ່ານຄຳພັນ? ບັດນີ້ເຄີບນີ້ເດ ທ່ານຄຳພັນ ມ້າງອອກຈັ່ງໃດນີ້ ປະໄວ້ຈັ່ງຊີ້ໄດ້ບໍ່? ນຳໃຊ້ເນາະ ເອີ້ນວ່າ reuse ຫັ້ນແຫຼະ. ຫຼັງຈາກທີ່ເຮົາມ້າງອອກແລ້ວ ແລ້ວສ້າງເປັນຄູກັນ ເພື່ອບໍ່ໃຫ້ລົດຂ້າມໄປຂ້າມມາ ສ່ຽງຕໍ່ການເກີດອຸບັດຕິເຫດນັ້ນ. ລົດເມນີ້ຊິຮອດສະຖານທີ່ໜຶ່ງປັບນີ້ ໃນອະນາຄົດຊິເບິ່ງມືຖື ປະຊາຊົນສາມາດຮູ້ໄດ້ເລີຍວ່າກຳລັງຈະຮອດ 1 ນາທີ 30 ວິນາທີ. ຖືກຕ້ອງ. ມັນກໍສະດວກສະບາຍຢູ່ເດ້ເນາະ. ພາທອກ. ເຮໂລ ສະບາຍດີ ສະຫວັດດີຄ່ະ ມາພົບກັບສາວອນອີກແລ້ວເນາະທຸກຄົນ. ມື້ນີ້ເນາະ ສາວອນຈະພາທຸກຄົນມາເບິ່ງທີ່ໄປທີ່ມາຂອງໂຄງການລົດເມ BRT ສປປ ລາວ ນັ້ນເອງທຸກຄົນ ວ່າເປັນໄປມາແນວໃດ ມີຂໍ້ມູນແນວໃດ ມີຈັກສະຖານີ ແລ້ວຮື້ຖອນອອກໄປຈັກສະຖານີ ແລ້ວເວລາຂຶ້ນຕ້ອງເຮັດແນວໃດ ເວລາແບບຈະລົງຕ້ອງເຮັດແນວໃດ ຫຼືວ່າໄດ້ເສຍເງິນບໍ່ ຫຼືວ່າຈັ່ງໃດ ຈັ່ງຊີ້ນະທຸກຄົນ. ຂໍ້ມູນຈະຢູ່ໃນຄລິບນີ້ເນາະ. ສາວອນກໍຕ້ອງຂໍອະນຸຍາດເດີ ເຈົ້າຂອງຄລິບ ແລະກັບບຸກຄົນໃນຄລິບນຳ ທີ່ສາວອນເອົາຄລິບມາເຜີຍແຜ່ແບບນີ້ເນາະ. ຖ້າຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ນຳເດີ. ສາວອນຂໍອະນຸຍາດເນາະ ເຜີຍແຜ່ຄລິບນີ້ໃຫ້ທຸກຄົນເນາະ ໂດຍສະເພາະປະຊາຊົນລາວໄດ້ຮັບຮູ້ໄດ້ວ່າເປັນແນວໃດເນາະທຸກຄົນ. ຢາກໃຫ້ທຸກຄົນໄປເບິ່ງໃນຄລິບເນາະ. ລາຍການທີ່ເວົ້າແບບກົງໄປກົງມາ. ປັດຈຸບັນນີ້ຂ້າພະເຈົ້າຢືນຢູ່ທີ່ຈຸດ ຫຼືວ່າອີກໜຶ່ງສະຖານີຂອງລົດເມ BRT ທີ່ຕັ້ງຢູ່ກົງກັນຂ້າມຂອງປະຕູໄຊ, ເຊິ່ງວ່າມື້ນີ້ພິເສດແດ່ ຈາກ EP ທີ່ຜ່ານມາ ພວກເຮົາຈະມາທົດລອງຂີ່ ຈະມາທົດລອງຂຶ້ນຕົວຈິງວ່າລົດເມ BRT ທີ່ຈະແລ່ນຜ່ານແຕ່ລະສະຖານີ ຈະມີການບໍລິການແບບໃດແດ່ ເພື່ອອຳນວຍຄວາມສະດວກສະບາຍໃຫ້ແກ່ມວນຊົນທີ່ຈະເຂົ້າມານຳໃຊ້ລົດເມ BRT. ຂ້າພະເຈົ້າເຫັນມັນມີເສັ້ນທາງ BRTA ມີ B ມີ C ຕ່າງກັນຈັ່ງໃດບາດນີ້? ໂຕນີ້ມັນເວົ້າງ່າຍໆວ່າມັນຈໍສະແດງຜົນເສັ້ນທາງທີ່ພວກເຮົາຈະເດີນທາງ ແມ່ນເປັນໂຕສະແດງບອກໃຫ້ເຮົາຮູ້ວ່າລົດແຕ່ລະຄັນໄປສາຍທາງໃດ. ເວລາໃດມາຮອດເນາະ. ຄື A ນີ້ໄປທາງໃດ? ທາງ A ນີ້ແມ່ນວ່າຕັ້ງແຕ່ດົງໂດກເນາະ ໄປຮອດອັນນ່າ ສວນເຈົ້າຟ້າງຸ່ມ. ໂອເຄ ສວນເຈົ້າຟ້າງຸ່ມ. B ລະແມ່ນຈາກທ່າງ່ອນເນາະ ໄປຫາໜອງແຕ່ງ. ທ່າງ່ອນຫາໜອງແຕ່ງ. ສຳລັບສາຍ C ນີ້ແມ່ນເລີ່ມຈາກໄອເຕັກເນາະ ໄປຮອດທົ່ງປົ່ງ. ທົ່ງປົ່ງ. ສະແດງວ່າປັດຈຸບັນນີ້ເລີ່ມບໍລິການ A B C ບໍ່ ຫຼືແຕ່ A ກ່ອນ? ປັດຈຸບັນນີ້ເຮົາວາງແຜນແລ່ນແມ່ນແຕ່ສາຍ A ກ່ອນ. A ກ່ອນເນາະ ທົດລອງກ່ອນເນາະ. ບັດນີ້ຍ່າງມານີ້ໜຶ່ງ ຂ້າພະເຈົ້າເຫັນອຸປະກອນອັນນີ້ແມ່ນຫຍັງອັນນີ້? ໂຕນີ້ນີ້ເອີ້ນວ່າກໍເປັນພາກສ່ວນໜຶ່ງຂອງ ITS ເນາະ. ໂອເຄ ເປັນ ເຂົາເອີ້ນວ່າລຳໂພງ ເວົ້າງ່າຍວ່າລຳໂພງປະຊາສຳພັນ ໃຫ້ຜູ້ໂດຍສານຮູ້ວ່າລົດເມມາຮອດແລ້ວເນາະ ແລ້ວຈະອອກ. ໂອ້ ນອກຈາກນັ້ນກໍແມ່ນການປະຊາສຳພັນກ່ຽວກັບຂ່າວສານຕ່າງໆ ໃນເວລາທີ່ລົດເມ ເປີດເພງກໍໄດ້ ເປີດເພງກໍໄດ້ ຫຍັງກໍໄດ້. ແລ້ວອັນນີ້ຈໍນີ້ເພື່ອຫຍັງອັນນີ້? ໂຕນີ້ແມ່ນໃຊ້ສຳລັບເປົ້າໝາຍແມ່ນເພື່ອໂຄສະນາ. ເອົາໂຄສະນາ. ເຮົາຈະມີແຜ່ນປ້າຍເຈ້ຍເນາະ. ພາກເອກະຊົນມາຂໍໂຄສະນາໄດ້. ເຈົ້າ. ແລ້ວລາຍຮັບນີ້ເຂົ້າໃຜ ຄ່າໂຄສະນານີ້? ໂຕນີ້ແມ່ນເຂົ້າພາກລັດເຮົາ. ເຂົ້າກອງຄຸ້ມຄອງ. ເຈົ້າ. ຂ້າພະເຈົ້າຍ່າງມານີ້ເຫັນບ່ອນຂາຍປີ້ອີກ ຄາດວ່າຊິມີຈັກຄົນຂາຍປີ້ ແລະ ຂາຍແຕ່ຈັກໂມງຫາຈັກໂມງ? ປົກກະຕິກໍຄືເຮົາເປີດບໍລິການແຕ່ 6 ໂມງເຊົ້າ ຈະຂາຍຕົ໋ວ 10 ໂມງແລງ. 10 ໂມງກາງຄືນ. ດຽວຊິມີເຈົ້າໜ້າທີ່ນັ່ງຢູ່ນີ້. ແມ່ນໆໆ ມີພະນັກງານ ຮັບປະກັນ 100 ເປີເຊັນ. ເຈົ້າ. ແຕ່ວ່າຄຳຖາມກໍຄືວ່າ ຄັນບໍ່ມີເຈົ້າໜ້າທີ່ຢູ່ນີ້ ເຮົາຝາກໃຫ້ຊຸມກາເຟຕໍ່ໜ້າປະຕູໄຊ ຫຼືວ່າບ່ອນອ້ອມຂ້າງຂາຍແທນບໍ່ໄດ້ບໍ່? ໂຕນີ້ນີ້ແມ່ນເຮົາມີແຜນເຮັດວຽກຮ່ວມກັບພາກເອກະຊົນຕ່າງຫາກ. ໂອເຄ ສະເພາະຈຸດນີ້ນີ້ແມ່ນວ່າຕ້ອງມີພະນັກງານປະຈຳ ສ່ວນພາກສ່ວນອື່ນອາດຈະມີການຮ່ວມມືທາງດ້ານມາເກັດຕິງນຳ. ຂ້າພະເຈົ້າເຫັນຟາກໜຶ່ງບໍ່ມີບ່ອນນັ່ງ ຟາກໜຶ່ງມີບ່ອນນັ່ງ ອັນນີ້ຕ້ອງເປັນການອອກແບບບໍ່? ໝາຍຄວາມວ່າໂຕການຕິດຕັ້ງນີ້ເນາະ ຄືວ່າເຮົາຈະເນັ້ນທີ່ການບໍລິການໃຫ້ມັນຕົງເວລາ ເພາະສະນັ້ນ ໂອເຄ ຄົນບໍ່ຈຳເປັນຕ້ອງມານັ່ງໃຊ້ເວລາດົນ ເພາະວ່າໃນອະນາຄົດນີ້ມັນຈະມີແອັບຕິດຕາມເດ້ ລົດມາຈັກໂມງ ເວລາໃດ ເຮົາກໍສາມາດ ແຕ່ວ່າບໍ່ເນັ້ນໃຫ້ຄົນນັ່ງຫຼາຍເນາະ ເຈົ້າ ແຕ່ວ່າພື້ນທີ່ນັ້ນອາດຈະເປັນເພື່ອຢືນ ເຈົ້າ ເປັນເພື່ອນັ່ງ. ເຈົ້າ. ຫຼາຍຄົນຄືຊິຢາກຂຶ້ນລົດເມລະ. ເອົ້າ ວັນນີ້ຂ້າພະເຈົ້າວ່າຈະລອງສຳຜັດຕົວຈິງໄດ້ບໍ່ ທ່ານຄຳພັນ? ເຊີນເລີຍ ຍິນດີ ເຈົ້າ ໄດ້. ອັນນີ້ຖືວ່າມາດຕະຖານເນາະ 15 ເຊັນ. ເຮົາຍ່າງເຂົ້າໄປລົດເມນຳກັນບາດນີ້. ເປັນໃດປະທານ ແອເຢັນບໍ່? ແອເຢັນ ແອເຢັນ. ໂອ້ ຫຼາກຫຼາຍເນາະ. ຂ້າພະເຈົ້າຫຼຽວເຫັນມາ ເຂົາມີປ້າຍກ່ອນເນາະ ກະລຸນາຈັບຮາວເນາະ. ແມ່ນ. ເພື່ອຄວາມປອດໄພເນາະ. ເຈົ້າ. ແລ້ວກໍມີເວລາເນາະ. ຕັ້ງນີ້ແມ່ນຕັ້ງຢາງ ອັນນັ້ນງ່າຍໆ ຖືກຕ້ອງລະ. ເຂົ້າມາທີ່ໃດກ່ອນ ເຂົ້າມາປຸບ ແລ້ວຍ່າງມາເລີຍບໍ່ ຫຼືວ່າທີ່ໃດ? ຂໍອະນຸຍາດອະທິບາຍອົງປະກອບຂອງລົດເມເຮົາເນາະ. ເວລາຜູ້ໂດຍສານຂຶ້ນລົດເມນີ້ ເຮົາຈະຫຼັກແມ່ນເຮົາຕ້ອງມີບັດສະມາດກາດກ່ອນ. ສະມາດກາດ. ເຈົ້າ ເພື່ອຊຳລະເງິນ ຫຼືວ່າໃຊ້ບັດຕິດແຕະໃນການຈ່າຍເງິນ. ຜູ້ໂດຍສານຂຶ້ນລົດເມແລ້ວປຶບ ແລ້ວຜູ້ໂດຍສານສາມາດໄປເລືອກບ່ອນນັ່ງໄດ້. ໃນການເລືອກບ່ອນນັ່ງ ເຮົາຈະມີຕັ່ງນັ່ງໃຫ້ຢູ່ 40 ໜ່ວຍ. ແປວ່ານັ່ງໃສກໍໄດ້. ມັນມີອັນໂຕໜຶ່ງທີ່ວ່າຈະພິເສດໃຫ້ແກ່ແມ່ຍິງຖືພາ. ບ່ອນໃດ? ເຈົ້າ ບ່ອນຕັ່ງສີສົ້ມ. ໂອ້ ເນາະ ສີສົ້ມ. ເດັກນ້ອຍ ຜູ້ເຖົ້າ. ເຈົ້າ ຜູ້ຍິງຖືພາ ຜູ້ເຖົ້າ ຜູ້ພິການ ນັ່ງເບື້ອງສົ້ນເບື້ອງຂວາມືເນາະ. ເຮົາຈະແຍກໃຫ້ ຖ້າວ່າຜູ້ເຖົ້າ ຫຼືວ່າຄົນພິການ ຫຼືວ່າຜູ້ຍິງຖືພາຈະນັ່ງຕັ່ງນີ້. ຄົນທົ່ວໄປສາມາດລຸກອອກໃຫ້ຄົນພິການ ຫຼືຜູ້ເຖົ້າ ໂອເຄ ຜູ້ຍິງຖືພານັ່ງ. ໂອເຄ ສ່ວນຕັ່ງສີເທົານີ້ເປັນຕັ່ງທົ່ວໄປ ຜູ້ໂດຍສານນັ່ງໄດ້ທົ່ວໄປ. ຄັນເຕັມກໍໝາຍວ່າຕ້ອງຢືນ. ເຈົ້າ ຈຳເປັນຕ້ອງຢືນ. ແຕ່ລະລົດເມເຮົານີ້ ຈຸດດີເຮົານີ້ແມ່ນວ່າມີໄວຟາຍຟຣີ. ປັດຈຸບັນນີ້ ການອອກແບບທັງໝົດຂອງໂຄງການ ມີໄວຟາຍຟຣີພ້ອມ ແບ່ງວຽກກັນຈັ່ງໃດລະຫວ່າງກົມຂົນສົ່ງ ແລະ ພະແນກໂຍທານະຄອນຫຼວງວຽງຈັນ ຫຼືໃນນາມເຈົ້າຂອງໂຄງການ? ບົດບາດໜ້າທີ່ຂອງກົມຂົນສົ່ງກໍແມ່ນວ່ານຳພາຈັດຕັ້ງເນາະ ແລ້ວກໍເຮັດວຽກງານປະສານສົມທົບກັບຜູ້ໃຫ້ທຶນ ແລ້ວກໍຈັດຕັ້ງການປະມູນ ຈັດຊື້ຈັດຈ້າງ. ພາກສ່ວນພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງນີ້ ນຳມາຈັດຕັ້ງປະຕິບັດຕາມແບບແຜນທີ່ວ່າ ສະຫຼຸບກໍຄືການສຶກສາອອກແບບແມ່ນກະຊວງເປັນຄົນລິເລີ່ມ. ເຈົ້າ ໂດຍມີຊ່ຽວຊານຕ່າງປະເທດ ຕ່າງປະເທດມາເປັນຜູ້ຊ່ວຍເຫຼືອ ນະຄອນຫຼວງເປັນຜູ້ຈັດຕັ້ງປະຕິບັດໃນການກໍ່ສ້າງ. ຄືເໝືອນດັ່ງຂ້າພະເຈົ້ານີ້ເປັນຜູ້ຈັດຕັ້ງປະຕິບັດຕາມແບບຕາມແຜນທີ່ວ່າໄດ້ຮັບອອກມາ. ໝາຍວ່າເປັນຜູ້ອອກແບບ ທ່ານຄຳພັນເປັນຜູ້ຕິດຕາມການກໍ່ສ້າງ. ເວົ້າແລ້ວເປັນຊຸບເປີໄວເຊີແມ່ນເນາະ ຄວາມໝາຍຊຸບເປີໄວເຊີແມ່ນ ທີມງານ ທີມຊຸບເປີໄວເຊີ. ປັດຈຸບັນນີ້ເຮົາມີຈັກສະຖານີທີ່ວ່າສ້າງແລ້ວ ແລະ ກຳລັງຈະສ້າງ ແລະ ຢຸດກ່ອນ? ທັງໝົດເນາະ ເບື້ອງຕົ້ນເຮົາມີຢູ່ 27 ສະຖານີ. ປັດຈຸບັນນີ້ໄດ້ຮື້ຖອນອອກສອງສະຖານີເນາະ. ກໍຖືວ່າຍັງເຫຼືອ 25. ສະແດງວ່າໃນ 25 ຫຼື 27 ສະຖານີ ຕໍ່ໄປຊິມີບຸກຄະລາກອນໜຶ່ງຄົນປະຈຳທຸກສະຖານີ. ຢ່າງໜ້ອຍໜຶ່ງຄົນ. ມັນຊິບໍ່ເປັນການສິ້ນເປືອງງົບປະມານໂພດບໍ່ທ່ານ? ໂຕນີ້ມັນຂຶ້ນກັບທາງບໍລິສັດລົດເມນະຄອນຫຼວງ ເພິ່ນຈະຈັດສັນຕາມໂຄຕ້າ ຕາມແຜນບໍລິການ. ເພາະວ່າຂ້າພະເຈົ້າໄປຫຼາຍປະເທດ ເຂົາເຈົ້າບໍ່ໄດ້ເອົາຄົນໄປປະຈຳຢູ່ສະຖານີທຸກບ່ອນເດ້. ເຈົ້າ ແຕ່ວ່າອາດຈະເບື້ອງຕົ້ນ ອາດເພື່ອແນະນຳໄດ້ ເຈົ້າ ແຕ່ອະນາຄົດນີ້ ເຈົ້າ ຂ້າພະເຈົ້າວ່າມັນກໍແລ້ວແຕ່ເນາະ ຄັນພາກເອກະຊົນວ່າໄດ້ກໍດີ ແຕ່ວ່າເຂົາເຈົ້າຢ້ານສິ້ນເປືອງເກີນໄປ ເຈົ້າ ເພາະເຮົາມີລະບົບໄອທີເບິດແລ້ວປັດຈຸບັນນີ້. ຖືກຕ້ອງ. ບາດນີ້ການສ້າງສະຖານີເນາະ 27 ສະຖານີທີ່ເວົ້າມາເນາະ ຫຼືວ່າປັດຈຸບັນເຫຼືອ 25 ຂ້າພະເຈົ້າຖາມວ່າ ມັນມີຂະໜາດຕ່າງກັນບໍ່ ຫຼືມັນຄືກັນໝົດ? ມີຂະໜາດນ້ອຍ ກາງ ໃຫຍ່. S M L ຄືເສື້ອຄົນ. S M L. ໂອເຄ S ແປວ່າຫຍັງ? ຂະໜາດນ້ອຍສຸດກໍແມ່ນວ່າ ໂຕສະຖານີຄວາມກວ້າງນີ້ແມ່ນ 3 ແມັດ ຄວາມຍາວນີ້ແມ່ນ 20 ແມັດ. 3 ຄູນ 20 ເອີ້ນວ່າ S. S ມັນນີ້ສຳລັບຜູ້ໂດຍສານຈັກຄົນໄປຢູ່ສະຖານີ? ພວກເຮົາຈະປະເມີນຕາມຄວາມເປັນຈິງເນາະ ເພາະວ່າແຕ່ລະພື້ນທີ່ນີ້ມັນບໍ່ຄືກັນເນາະ. ການທີ່ພວກເຮົາກຳນົດນ້ອຍຫຼືໃຫຍ່ນີ້ ມັນຂຶ້ນກັບຈຳນວນຜູ້ໂດຍສານໃນເຂດນັ້ນເນາະ ບ້ານທີ່ບ້ານທາງແນວໃດ ແລ້ວກໍພື້ນທີ່ທີ່ວ່າມັນເຮັດໄດ້ຫຼືບໍ່ເຮັດໄດ້. ບາດນີ້ M ເດ້ ບາດນີ້ຂະໜາດ M ກໍໝາຍຄວາມວ່າຂະໜາດມັນຈະໃຫຍ່ຂຶ້ນມາເນາະ ແມ່ນວ່າ 3.5 ເນາະ ກວ້າງກໍກວ້າງຂຶ້ນອີກອັນນີ້ ຈະກວ້າງຂຶ້ນອີກ ແລ້ວກໍຍາວໄປປະມານ 40 ແມັດ. L ຫຼືວ່າ large ຂະໜາດໃຫຍ່ຫັ້ນກໍແມ່ນລະດັບ 6 ແມັດ. ກວ້າງ 6 ແມັດ. ເຈົ້າ. ໂອ້ ໃຫຍ່ໂພດບໍ? ຕົວນີ້ຂ້າພະເຈົ້າຢັ້ງຢືນວ່າມັນເປັນການປະເມີນເນາະ ຜູ້ໂດຍສານແຕ່ລະຈຸດແຕ່ລະເຂດ. ຍົກຕົວຢ່າງວ່າສະຖານີທີ່ກວ້າງທີ່ສຸດ ໃຫຍ່ທີ່ສຸດເລີຍແມ່ນຢູ່ຕະຫຼາດເຊົ້າຫັ້ນນະ. ບາດນີ້ງົບປະມານສ້າງ S ສ້າງ M ສ້າງ L ນີ້ຕ່າງກັນເທົ່າໃດ ໂດຍສະເລ່ຍແຕ່ລະສະຖານີ? ອັນນີ້ເວົ້າບໍ່ເປັນທາງການເນາະ ໂຕໃຫຍ່ສຸດຫັ້ນຫຼາຍກວ່າ 70-80 ພັນໂດລາ ແຕ່ວ່າຂະໜາດກາງຫັ້ນປະມານ 50 ປາຍ. ຕົວນ້ອຍນີ້ປະມານ ຕົວນ້ອຍກໍຊິຫຼຸດລົງມາ 40. ໂອ້ໂຫ ເຂົາເຈົ້າຢາກ ກຳລັງຊິຈອດ ຢາກສະຖານີນີ້ ເຂົາເຈົ້າກົດຢູ່ໃສບາດນີ້? ຕົວນີ້ຈະມີປຸ່ມກົດສີແດງຫັ້ນເນາະ. ໂອ້ ເອົາ ຂໍຍ່າງ ເອົາ ຂໍຈອດສະຖານີນີ້ ເອົາຕົວຢ່າງ. ໂອເຄ ບາດນີ້ກົດນີ້ເນາະ ກົດນີ້ບໍ? ແມ່ນ ສະຕັອບນີ້ບໍ? ເຈົ້າ ສະຕັອບ ເລີຍ. ໂອເຄ ເອົາກົດ ເອົາ ຈະດັງ ມີສຽງດັງ ມັນມີສຽງ ມີສຽງ ຕຶງໆ ຕິງໆ ເນາະ ມັນມີສຽງ ມັນມີສຽງ. ເອົາອີກບາດໜຶ່ງ. ໂອເຄ ບາດນີ້ຄັນຖ້າກົດແລ້ວ ໂຊເຟີບໍ່ຈອດເດ້ບາດນີ້? ໂຊເຟີບໍ່ຈອດ ສະແດງວ່າໂຊເຟີເຫງົານອນແລ້ວ. ເຫງົານອນ. ຫຼັກການຕ້ອງກົດກ່ອນ ຈັກໄກປານໃດເວລາກົດເດ້? ໂຊເຟີນີ້ຈະເປັນຜູ້ໃຫ້ຂໍ້ມູນກ່ອນ ສະຖານີຕໍ່ໄປແມ່ນສະຖານີນີ້ ຜູ້ໂດຍສານຈະລົງ ກະລຸນາກຽມພ້ອມ ປະມານນີ້. ໂອ້ ໂຊເຟີຈະເປັນຄົນເວົ້າ. ຈະມີຄລິບສຽງເຂົາເຊບໄວ້ເນາະ ເວົ້າເວລາສະຖານີໂຕຢູ່ສວນຟ້າງຸ່ມບໍ ຕໍ່ໄປອາດຈະເປັນຖະໜົນເສດຖາທິລາດ ເຮົາຈະສາມາດເວົ້າໄດ້ເລີຍເນາະ ມັນມີຄລິບສຽງເວົ້າຄື ສະຖານີຈຸດສວນເຈົ້າຟ້າງຸ່ມ ຈຸດເລີ່ມ ເບື້ອງສົມໂມເຊັດ. ບາດນີ້ກັບມາຄຳຖາມ ຄັນຂ້າພະເຈົ້າມາຂຶ້ນສະຖານີນີ້ ຂ້າພະເຈົ້າຈອດລົດຢູ່ໃສ? ຈຸດນີ້ນີ້ ພວກເຮົາຈະມີສວນເຈົ້າຟ້າງຸ່ມຫັ້ນເນາະ ຄືເປັນຄວາມຮັບຜິດຊອບຂອງ ສວນເຈົ້າຟ້າງຸ່ມ ຄປຕ ຫັ້ນ ເພາະວ່າຕົວນີ້ນີ້ ຈຸດນີ້ຖືວ່າມັນເປັນການບໍລິການຂອງ ຄປຕ ເນາະ ແລະ ນອກຈາກນັ້ນກໍແມ່ນບັນດາສຳນັກງານອົງການ ແຕ່ໃຫ້ເຂົ້າໃຈວ່າໃນຈຸດດັ່ງກ່າວນີ້ ພວກເຮົາຈະມີບ່ອນຈຸດໂອນຖ່າຍຜູ້ໂດຍສານເນາະ ທີ່ອອກມາ ເຂົ້າມາຈາກເບື້ອງສະໜາມບິນ. ຈຸດເຈົ້າຟ້າງຸ່ມນີ້ໄດ້ປະມານຈັກຄັນ? ຕົວນີ້ຂ້າພະເຈົ້າຄິດວ່າມັນເປັນຂໍ້ມູນຂອງ ຄປຕ ເນາະ ຊຶ່ງວ່າຍັງບໍ່ທັນແມ່ນຂອງໂຄງການເຮົາເທື່ອ. ໂອເຄ ເຈົ້າ. ອັນກຳລັງອະທິບາຍແລ້ວ ຈະເຂົ້າຢູ່ບ່ອນໃດ? ພະແນກສຶກສາ. ໂອ້ ຢູ່ພະແນກສຶກສາ. ແມ່ນຈອດຢູ່ໃນຮົ້ວຂອງພະແນກສຶກສາ ຫຼືວ່າຈອດແຄມທາງ? ຕົວນີ້ຈອດຢູ່ໃນຮົ້ວພຸ້ນເນາະ. ໃນຮົ້ວຂອງພະແນກສຶກສາ. ກໍສວນເຈົ້າຟ້າງຸ່ມນີ້. ຂ້າພະເຈົ້າເບິ່ງຈາກສາຍຕາ ມັນໄດ້ລວມກັນມັນ 50 ຄັນໃຊ່ເນາະ? ໂອ້ ຫຼາຍເດ້. ຫຼາຍຢູ່ເນາະ. ແລ້ວບັດນີ້ນຳຕາມແຄມທາງນີ້ ອະນຸຍາດໃຫ້ຈອດບໍ່? ຕົວນີ້ຈະບໍ່ໄດ້ອະນຸຍາດໃຫ້ຈອດ. ຢູ່ເຂດນີ້ຍັງເທື່ອເນາະ? ເຈົ້າ. ຍັງບໍ່ໃຫ້ຈອດເທື່ອ. ເຈົ້າ. ແປວ່າຕ້ອງໄປຈອດຢູ່ພະແນກສຶກສາ. ຖືກຕ້ອງ. ບັດນີ້ຄັນເກີນ 50 ຄັນ ເຮົາຊິຈອດໃສບັດນີ້? ສຳລັບບຸກຄົນທີ່ອາດຈະບໍ່ໄດ້ໃຊ້ລົດມາຈອດຢູ່ຈຸດນີ້ ແຕ່ວ່າມີຄົນມາສົ່ງ ແລະ ແມ່ນພວກເຮົາຈະມີຈຸດຄ່ຽນຖ່າຍຢູ່ຈຸດໜຶ່ງເນາະ ໝາຍຄວາມວ່າຄ່ຽນຖ່າຍຜູ້ໂດຍສານຈາກລົດເມສີຂຽວຫັ້ນ ຫຼືວ່າລົດກອກໆ ອີ່ຫຍັງຕ່າງໆຫັ້ນ ຈະມາລົງຢູ່ຈຸດໃດຈຸດໜຶ່ງຢູ່ໃນນີ້ ແລະ ອີກເບື້ອງໜຶ່ງກໍມີປ້າຍລົດເມສີຂຽວຫັ້ນ ຜູ້ໂດຍສານລົງແລ້ວມາເດີນທາງຕໍ່ກັບ ເອົາ ບັດນີ້ເຮົາຢູ່ສະຖານີທີໜຶ່ງ ບັດນີ້ເຮົາຂໍກ້າວໄປສະຖານີທີສອງ ຕໍ່ໄປເຮົາຊື້ດາວໂຫຼດເປັນແອັບຜ່ານມືຖື ຈ່າຍເງິນໄປແທັບເລີຍ ບໍ່ຕ້ອງມີກາດເລີຍ ເອົາມືຖືນີ້ແທັບເລີຍຊີ້ເນາະ. ໄດ້ຄືກັນ. ຄືຊິສະດວກສະບາຍຂຶ້ນ. ພວກເຮົາຈະມີການພັດທະນາແອັບຂຶ້ນມາ. ບັດນີ້ເຮົາມາສຳຜັດບັນຍາກາດໂຊນຢືນເນາະ ກໍມີແຮນເຣວເນາະ ມືຈັບ ກໍໄດ້ອີກປະມານ ຂ້າພະເຈົ້າເບິ່ງໄດ້ປະມານ 30 ຄົນໄດ້ຄັນຢືນເນາະ. ຄັນນັ່ງກັບຢືນໃນຫ້ອງ capacity ເຮົາຄຳນວນໄດ້ຈັກຄົນ? ຕາມເຮົາອອກແບບແມ່ນ 80 ຄົນປະທານ. ແປວ່າເຕັມແມັກເນາະ 80 ຄົນ ເກີນອີກໄດ້ບໍ່? ເກີນ ມີຕັງເສີມອີກໄດ້ບໍ່? ຄືບາງເທື່ອຂີ່ລົດເມໄປສາຍເໜືອສາຍໃຕ້. ຕົວນີ້ບໍ່ແນະນຳ ແຕ່ວ່າຖ້າ ຫຼືວ່າບໍ່ໄດ້ເລີຍ? ວ່າບໍ່ໄດ້ກໍບໍ່ແມ່ນ ແຕ່ວ່າຈະບໍ່ເໝາະ ເພາະວ່າມັນບໍ່ຮັບປະກັນເລື່ອງຄວາມປອດໄພ ແຕ່ວ່າເຮົາສາມາດອັດໄດ້ເຕັມໆນີ້ແມ່ນ 90 ຄົນເນາະປະທານ. ເພາະວ່າສັງເກດເບິ່ງຕອນຈັງຫວະລົດເຄື່ອນ ຈະຮູ້ສຶກວ່າມັນມີການໂຍກ ຖ້າຫາກວ່າຜູ້ໂດຍສານຂຶ້ນມາບໍ່ໄດ້ມີການແຮນເຣວ ບໍ່ໄດ້ຈັບ ແລະ ຢືນຢູ່ຊື່ໆລ້າໆ ບໍ່ໄດ້ມີບ່ອນຈ່ອງນີ້ ມີໂອກາດ ມີໂອກາດ ມີການເກີດອຸບັດຕິເຫດໄດ້ ຈົບນີ້ ຊົນກັນ. ໂອ້ ອັນຕະລາຍ ອັນຕະລາຍ ອັນນີ້ອັນຕະລາຍຫຼາຍ. ຕອນນີ້ພວກເຮົາກຳລັງຈະເຂົ້າສູ່ບໍລິເວນເສັ້ນທາງຫຼັງວັດອົງຕື້ ໄປຈົນຮອດຫໍຄຳເນາະ ບ່ອນທີ່ການສັນຈອນຄ່ອນຂ້າງລົດຫຼາຍ ວ່າຊັ້ນຊະເນາະ ແລະ ເປັນທາງວັນເວ ໃນກ່ອນໜ້າທີ່ເຮົາຊິນຳໃຊ້ BRT ນີ້. ຂ້າພະເຈົ້າເປັນຫ່ວງຈຸດໜຶ່ງເສັ້ນທາງນີ້ ສິ່ງທີ່ພວກເຮົານັກວິສະວະກອນ ກໍຄືເຮົາຈະບໍ່ໄດ້ອະນຸຍາດໃຫ້ມີການຈອດລົດແຄມທາງເນາະ ໃນຕໍ່ໜ້ານີ້. ແຕ່ ອະນາຄົດແປວ່າຕໍ່ໄປຈອດລົດແຄມທາງຊ້າຍຂວາບໍ່ໄດ້ເລີຍ? ບໍ່ໄດ້ເຈົ້າ. ຖືວ່າຜິດກົດໝາຍ? ຖືວ່າຜິດກົດລະບຽບ. ຕົວນີ້ນີ້ພວກເຮົາຈະໄດ້ເຮັດວຽກນຳ ຈົ້າໜ້າທີ່ຕຳຫຼວດຈະລາຈອນໃນການວາງແຜນ ໂອເຄ ແລະ ຈະມີການປະຊາສຳພັນ. ຟຣີຄ່າ ລົດໄປໄດ້ ແຕ່ວ່າຈອດບໍ່ໄດ້ ຖະໜົນ no parking ຊະເນາະ. ເຈົ້າ. ຖ້າຈອດບໍ່ໄດ້ຕ້ອງມີສະຖານທີ່ໃຫ້ ສຳລັບສະຖານີວັດມີໄຊນີ້ ເປັນສະຖານີທີ່ປະຊາຊົນລາວຫຼາຍຄົນຂອບອົກຂອບໃຈນຳເຈົ້າຂອງໂຄງການເນາະ ແລະ ການນຳໃນການຕັດສິນໃຈອອກໃຫ້ມັນໂລ່ງ ແລ້ວຂ້າພະເຈົ້າກໍເປັນໜຶ່ງໃນບໍລິສັດທີ່ຈະປະກອບສ່ວນຊ່ວຍເນາະ ໄດ້ສົ່ງແບບມາໃຫ້ທ່ານຄຳພັນເບິ່ງ ຮູ້ສຶກຈັ່ງໃດແບບສະຖານີໃໝ່? ໂຕນີ້ນີ້ ຂ້າພະເຈົ້າຄິດວ່າໃນທັດສະນະເນາະ ກໍເຫັນວ່າມັນມີປະໂຫຍດຫຼາຍ ແຕ່ສຳລັບລາຍລະອຽດແທ້ນີ້ ພວກເຮົາຈະຕ້ອງໄດ້ ລົງລາຍລະອຽດເນາະ. ລົງລາຍລະອຽດ. ໂອເຄ ແຕ່ມັກບໍ່ແບບ ໂຕນີ້ມັນເປັນຮູບແບບໃໝ່ ເຂົ້າກັບສະໄຕເມືອງເກົ່າເນາະ. ຄ່ອນຂ້າງເອີ້ນວ່າກົມກືນ. ຂ້າພະເຈົ້າເຫັນສະຖານີນີ້ ນັບແຕ່ມີແຈ້ງການອອກມາ ເພິ່ນວ່າ 10 ມື້ໃຫ້ແລ້ວ ອີແລ້ວອີ່ຫຼີ. ແລ້ວກ່ອນ. ແລ້ວກ່ອນອີກ ຊົມເຊີຍ ໄດ້ມາດຕະຖານ ຍ່າງມາກັບຖະໜົນທາງຍັງຄືເກົ່າໝົດ. ຕໍ່ໄປນີ້ທ່ານຄຳພັນຄິດວ່າເຮົາເອົາສະຖານີມາຕັ້ງຟາກພີ້ ຫຼືຕັ້ງຟາກພີ້ຕາມຮົ່ມຕົ້ນໄມ້? ເບື້ອງວັດພີ້. ເບື້ອງຂວາຫຼາຍກ່ອນ. ເບື້ອງຂວາ. ເອົາຕາມນີ້ເນາະ ເອົາຕາມແວັກນີ້ເນາະ ເປັນສະ ເພາະວ່າເບື້ອງຊ້າຍນີ້ມັນຈະມີອຸປະສັກຄືບ້ານເຮືອນປະຊາຊົນ. ສະແດງວ່າການຈອດລົດເມນີ້ໝາຍຄວາມວ່າໃຫ້ຈອດຟາກດຽວໝົດເລີຍຕະຫຼອດສາຍ? ອາດຈະມີທັງເບື້ອງຂວາ ແລະ ເບື້ອງຊ້າຍ ເພາະວ່າລົດເມມັນຈະແລ່ນສວນກັນເນາະ. ໂອເຄ. ເລນລົດເມນີ້ ມັນຈະແລ່ນສວນກັນນີ້. ໂອເຄ. ຄືສາມາດລົງເບື້ອງຂວາແລ້ວຂຶ້ນມາທາງອັນນ່າ ຕາມທິດທາງຂອງ ແຕ່ວ່າຢູ່ສອງຟາກບໍ່? ເຈົ້າ ແຕ່ວ່າຢູ່ແຄມທາງ. ສະຖານີລົດເມທີ່ແລ່ນຈັ່ງໃດເສັ້ນນີ້? ພາຍຫຼັງທີ່ພວກເຮົາໄດ້ຮື້ຖອນອອກເນາະ ປັດຈຸບັນນີ້ພວກເຮົາກໍໄດ້ກຳລັງລະດົມສະໝອງ ຫຼືວ່າອອກແບບໃຫ້ມັນກົມກືນ ແຕ່ວ່າທັງນັ້ນທັງນີ້ໃຫ້ເຂົ້າໃຈວ່າຖະໜົນເສດຖາທິລາດຊ່ວງນີ້ນີ້ ມັນຈະມີເລນລົດເມ BRT ແລ່ນສວນກັນເນາະ ສອງທິດທາງສວນກັນ ຢູ່ໃນເລນຂອງເຂົາ. ແລ້ວມານີ້ສວນກັນ ອາດຈະມີຈຸດໃດຈຸດໜຶ່ງໃຫ້ສວນກັນ ກໍນຳໃຊ້ເລນດຽວ. ເລນດຽວໝາຍຄວາມວ່າມັນຈະແລ່ນຢູ່ໃນອັນຂອບເຂດທີ່ພວກເຮົາກຳນົດ. ພວກເຮົາຈະມີສອງເລນແລ່ນສວນກັນນີ້ ໝາຍຄວາມວ່າ 7 ແມັດ ແລະ ເຫຼືອນັ້ນຈະແມ່ນຊ່ອງຈະລາຈອນສະເພາະລົດທົ່ວໄປອີກເລນໜຶ່ງ. ບັດນີ້ໃນເມື່ອເວລາລົດເມບໍ່ມາ ລົດທົ່ວໄປແລ່ນເຂົ້າຊ່ອງຈະລາຈອນລົດເມ BRT ໄດ້ບໍ່ ຖ້າລົດບໍ່ມາ? ເວົ້າຈັ່ງຊີ້ເນາະ ໃນຊ່ວງບໍລິການນີ້ ພາຍຫຼັງໝົດເວລາບໍລິການນີ້ ລົດທົ່ວໄປນີ້ສາມາດນຳໃຊ້ເລນ BRT ໄດ້. 6 ໂມງເຊົ້າຮອດ 10 ໂມງ. 10 ໂມງກາງຄືນ. ສະແດງວ່າໃນໄລຍະນັ້ນຫັ້ນບໍ່ອະນຸຍາດໃຫ້ລົດພາກເອກະຊົນແລ່ນເຂົ້າສະຖານີ BRT. ເຈົ້າ. ເຫດຜົນທ່ານປະທານ ກໍໝາຍຄວາມວ່າພວກເຮົາຢາກຮັບປະກັນເລື່ອງເວລາການບໍລິການ ເພາະວ່າ 10 ນາທີມາຮອດ ກໍຕ້ອງເປະ 10 ນາທີ. ໂອເຄ. ສະນັ້ນຖ້າວ່າຫາກມີລົດສ່ວນໂຕ ຫຼືວ່າມີການເຂົ້າມາຂອງລົດອື່ນຫັ້ນນະ ໂຕນີ້ມັນຈະກະທົບກັບເວລາບໍລິການ ບໍ່ສ້າງຄວາມໝັ້ນໃຈໃຫ້ຜູ້ຊົມໃຊ້. ອັນນີ້ແມ່ນສິ່ງທີ່ພວກເຮົາເປັນຫ່ວງ. ຊ່ວງໄລຍະທົດລອງນີ້ດົນປານໃດ ເພື່ອສຶກສາ? ພວກເຮົາຂຶ້ນແຜນໄວ້ໃນເບື້ອງຕົ້ນນັ້ນແມ່ນທົດລອງຮັບຜູ້ໂດຍສານແມ່ນ 3 ເດືອນ. ໄລຍະ 2 ຫາ 3 ເດືອນ ຕ້ອງປະເມີນຄືນໃໝ່. ເຈົ້າ. ວ່າວິທີການໂຟລຈັ່ງຊີ້ມັນດີ ຫຼືມັນມີຂໍ້ຫຍຸ້ງຍາກ ແລ້ວມາປັບປຸງເປັນໂຄງການໃຫ້ດີ ແຕ່ວ່າເຮັດໄປນຳ ປັບປຸງໄປນຳເນາະ. ເຈົ້າ. ແລ້ວກະອັນໃດທີ່ວ່າມີຫາງສຽງ ຫຼືວ່າມີອັນໃດທີ່ວ່າບໍ່ທັນຖືກທັນຕ້ອງ ເຮົາກໍປັບປຸງໄປນຳ. ບັດນີ້ຄຳຖາມຄື ມາບ່ອນສະຖານີນີ້ ຂ້າພະເຈົ້າຊິຈອດລົດຢູ່ໃສ? ຢູ່ໃນເມືອງຈັນທະບູລີ ແລະ ເມືອງສີສັດຕະນາກ ຈະມີຢູ່ແປດຈຸດ ເຂດອະນຸເບື້ອງສວນສະໜາມກິລາ. ສະໜາມກິລາເຈົ້າອະນຸວົງ. ອັນນີ້ຈອດຕາມທາງບໍ່ ຄວາມໝາຍ? ຈອດແຄມທາງ. ແຄມທາງ. ແຄມທາງ ທາງຊອຍ ແຕ່ບໍ່ແມ່ນທາງຫຼັກ ຄືຈັ່ງຊີ້. ໝາຍຄວາມວ່າບ່ອນໃດທີ່ເປັນທາງຊອຍໃນໂຊນຂອງສະໜາມກິລາເຈົ້າອະນຸວົງ ຈອດໄດ້ເບິດ. ເຈົ້າ. ແລະ ໃນການຈອດນີ້ຈະຈອດຮູບແບບໃດ? ຈອດຄູ່ຂະໜານກັບຟຸດບາດບໍ່ ຫຼືວ່າຈອດແນວໃດ? ຄູ່ຂະໜານໄປຕາມທິດທາງລົດແລ່ນນີ້ເລີຍ ຈະບໍ່ແມ່ນສະຫຼຽງເປັນມຸມຊີ້ ຈະຈອດເປັນມຸມອັນນ່າ 180 ອົງສານີ້ເລີຍ. ບັດນີ້ຈຸດນີ້ເດ ເຮົາຊິຈອດໃສກັບຈຸດນີ້? ຮ່ອມຕ່າງໆທີ່ເຮົາອະນຸຍາດໃຫ້ຈອດ. ມັນຊິບໍ່ຕິດບໍ່ ທ່ານຄຳພັນ? ດຽວນີ້ມັນກໍຕິດພໍແຮງລະ. ໂຕນີ້ນີ້ເຮົາຈະມີການວາງແຜນ ເຮົາຈະເຊັດເປັນລັອດ ເປັນລັອດ ເປັນລັອດໃຫ້ ຈະບໍ່ໃຫ້ຈອດຊະຊາຍ ຜູ້ໃດຢາກຈອດແນວໃດກໍຈອດບໍ່ໄດ້. ລົງໄປຍ່າງໄປເບິ່ງບ່ອນຈອດລົດນຳກັນຈັກໜ້ອຍໜຶ່ງເນາະ ທ່ານຄຳພັນເນາະ. ປັດຈຸບັນນີ້ພວກເຮົາມາຢືນຢູ່ທີ່ທາງຂ້າງຂອງວັດມີໄຊເນາະ ຫຼືວ່າກົງກັນຂ້າມກັບທະນາຄານ LDB. ເຈົ້າ. ເພື່ອວ່າຕາມທີ່ທ່ານຄຳພັນຫົວໜ້າໂຄງການເວົ້າວ່າ ບ່ອນເສັ້ນທາງສາຍຫຼັກແມ່ນຫ້າມບໍ່ໃຫ້ຈອດ. ເຈົ້າ. ແຕ່ວ່າສາມາດຈອດໄດ້ບ່ອນທາງຮ່ອມ. ເຈົ້າ. ອ່ະ ຍົກຕົວຢ່າງທີ່ພວກເຮົາຢືນຢູ່ນະປັດຈຸບັນນີ້ນຳກັນເລີຍ. ເຈົ້າ. ອັນນີ້ແມ່ນຕົວຢ່າງເນາະ ເຂດມັນຈະມີຫຼາຍເຂດ ຄືຂ້າພະເຈົ້າວ່າ ຄືຈອດແຄມທາງກໍໝາຍຄວາມວ່າເຮົາຈະຈອດເປັນມຸມ 180 ອົງສາ ຂະໜານໄປກັບທາງ. ບາງເສັ້ນທາງທີ່ມີຄວາມກວ້າງ ພວກເຮົາຈະຈອດສະຫຼຽງ ເຮົາຈະຈອດລົດໄດ້ຫຼາຍຂຶ້ນ. ແມ່ນ ທ່ານຄຳພັນ ປັດຈຸບັນມັນຄືວ່າເຕັມບໍ່ແຮງ ມັນຊິໄປຈອດເພີ່ມໄດ້ຈັ່ງໃດບາດນີ້? ພວກເຮົາຈະໄດ້ແຕ້ມເປັນລັອດ ປັດຈຸບັນນີ້ຍັງບໍ່ທັນເຫັນເປັນລັອດເທື່ອ. ໂອເຄ. ຈະມີການຈັດສັນໃຫ້ມັນເປັນລະບຽບຮຽບຮ້ອຍ. ແຕ່ວ່າຈາກສາຍຕາຂ້າພະເຈົ້າ ຖະໜົນເສັ້ນນີ້ຄືຊິໄດ້ແຕ່ 10 ປາຍຄັນນີ້ເດ້. ມັນມີຫຼາຍເສັ້ນທາງປະທານ ບໍ່ສະເພາະແຕ່ເສັ້ນ ຕາມຊອຍ. ແມ່ນ ຖືກຕ້ອງ. ປັດຈຸບັນນີ້ໝາຍຄວາມວ່າເອົາທາງຮ່ອມທາງຊອຍທີ່ມີຢູ່ແລ້ວມາຈັດສັນຄືນໃໝ່. ຖືກຕ້ອງເຈົ້າ. ບໍ່ໄດ້ສ້າງໃໝ່ເນາະ. ບໍ່ໄດ້ສ້າງໃໝ່ເຈົ້າ. ບໍ່ໄດ້ຟຣີບໍ່ ຫຼືເກັບເງິນ? ຈະເປັນບ່ອນຈອດລົດເກັບເງິນເຈົ້າ. ຄັນວ່າເປັນບ່ອນຈອດລົດເກັບເງິນແລ້ວ ທຸກຄົນທີ່ມາຈອດຢູ່ນະປັດຈຸບັນນີ້ ເຈົ້າ ທີ່ເຮົາເຫັນນຳກັນນີ້ ເຈົ້າ ຕໍ່ໄປນີ້ແມ່ນຖ້າຫາກວ່າຊິຈອດແມ່ນຕ້ອງເສຍເງິນ. ຖືກຕ້ອງ. ໂຕນີ້ຈະມີການປະຊາສຳພັນເນາະ ເພາະວ່າປັດຈຸບັນນີ້ທາງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຮ່ວມຮ່າງນິຕິກຳ ເອີ້ນວ່າຂໍ້ຕົກລົງວ່າດ້ວຍການຄຸ້ມຄອງບ່ອນຈອດລົດຢູ່ໃນເຂດໃຈກາງນະຄອນຫຼວງວຽງຈັນ ຊຶ່ງຈະໄດ້ມີການກຳນົດມາດຕະການ, ຫຼັກການ ແລະກະນະໂຍບາຍການຈອດ, ການເສຍຄ່າຈອດຫຍັງຕ່າງໆ ບໍ່ວ່າຊິເປັນຈອດລົດທົ່ວໄປ, ເຈົ້າຂອງລົດທີ່ວ່າໃນເຮືອນຊານຢູ່ແຄມທາງທີ່ບໍ່ມີລົດຈອດ, ນະໂຍບາຍຕ່າງໆເຫຼົ່ານີ້ຈະຖືກ ຄືສົມມຸດສ້າງຂຶ້ນ ຄົນທົ່ວໄປມາຈອດນີ້ ໄລ່ຈັ່ງໃດ? ມື້ເທົ່າໃດ ຫຼືວ່າໄລ່ຊົ່ວໂມງເທົ່າໃດ? ສຳລັບໂຄງການຂອງພວກເຮົາເນາະ ພວກເຮົາໄດ້ວາງແຜນກຳນົດວິທີການເກັບຕ່າງອອກຈາກປັດຈຸບັນນີ້ ເນື່ອງຈາກວ່າເພື່ອເປັນການຄຸ້ມຄອງບ່ອນຈອດລົດໃຫ້ມີປະສິດທິຜົນ. ອັນທີສອງ ເພື່ອວ່າອຳນວຍຄວາມສະດວກໃຫ້ຜູ້ຊົມໃຊ້ຈາກພາກສ່ວນອື່ນ ໃຫ້ສາມາດນຳໃຊ້ພື້ນທີ່ໃນຕົວເມືອງໄດ້ຢ່າງມີປະສິດທິຜົນນີ້ ຄືພວກເຮົາຈະນຳສະເໜີຂັ້ນເທິງພິຈາລະນາຮັບຮອງ ແລ້ວແມ່ນເກັບເປັນນາທີເນາະ. ນາທີ ຕົກລຸນນາທີເທົ່າໃດ? ປະເມີນໃນເມື່ອກ່ອນເນາະ ອັນນີ້ເປັນຂໍ້ມູນເພື່ອໃຫ້ສັງຄົມຮັບຊາບຊື່ໆເນາະ. ກ່ອນມີຄ່າເງິນເໜັງຕີງນີ້ ແມ່ນກຳນົດວ່າລົດໃຫຍ່ນີ້ເນາະ ຄືລົດເກັງ ລົດກະບະ 10 ຕູ້ນີ້ນະ ແລ້ວແມ່ນນາທີໜຶ່ງ 80 ກີບ. 80 ກີບ ສະແດງວ່າຊົ່ວໂມງໜຶ່ງຄູນ 60 ປະມານ 4,800 ກີບ. ປະມານ 5,000 ກີບ 5,000 ກີບ 5,000 ກີບ ຖ້ວນໆ. ສະແດງວ່າຄັນຂ້າພະເຈົ້າໄປການນີ້ ມື້ໜຶ່ງຕ້ອງ 10 ຊົ່ວໂມງ ແປວ່າ 50 ໂອ້ຍ ມັນຊິບໍ່ຫຼາຍໂພດບໍ່ ຄັນກັບພັນ. ເຂດນີ້ທ່ານປະທານໃຫ້ເຂົ້າໃຈວ່າມັນເປັນເຂດຍ່ານເສດຖະກິດເນາະ ຈະບໍ່ແມ່ນສຳນັກງານ. ສຳນັກງານກໍອາດຈະແມ່ນສະເພາະພາກສ່ວນທີ່ມາພົວພັນ ຫຼືລູກຄ້າທີ່ວ່າມາໃຊ້ບໍລິການກິນ. ຄັນຊິວ່າໄປກໍຫາກບໍ່ແພງຫຼາຍເນາະ. ຄືຂ້າພະເຈົ້າເວົ້າມາໃນເບື້ອງຕົ້ນນັ້ນແຫຼະ ພື້ນທີ່ນີ້ແມ່ນວ່າເຮົາຈະບໍ່ເນັ້ນໃຫ້ທຸກຄົນມາຈອດເພື່ອແຊ່ໄວ້ຫັ້ນ ໂດຍທີ່ຄົນອື່ນ ຫຼືວ່າພາກສ່ວນອື່ນ ເຈົ້າຂອງຄົນທີ່ມີໂຮງແຮມ ມີບ້ານຢູ່ນີ້ນະ ເຂົາເຈົ້າຈອດທຸກມື້ທຸກມື້ລະ ເຂົາເຈົ້າຍັງຕ້ອງໄດ້ຈ່າຍຄືເກົ່າບໍ່? ໂຕນີ້ມັນຈະເປັນນະໂຍບາຍເພີ່ມ. ຂ້ອຍມີເຮືອນຢູ່ແຄມທາງ ແຕ່ບໍ່ມີບ່ອນຈອດລົດ ຂ້ອຍຈະຊື້ເປັນ ເອີ້ນວ່າໃນລາຄາມອບເໝົາເປັນເດືອນກໍໄດ້ ຫຼືວ່າສຳນັກງານເພິ່ນກໍຕ້ອງໄດ້ຈັດສັນບ່ອນຈອດຂອງເພິ່ນ ຖ້າບໍ່ພໍເພິ່ນກໍຕ້ອງໄດ້ມາ. ສະແດງວ່າຖ້າວ່າບັນດາຫ້ອງລາຫ້ອງການບໍລິເວນນີ້ຍັງຢາກຈອດຕໍ່ໄປ ຕ້ອງໄດ້ມີຄ່າໃຊ້ຈ່າຍ. ເຈົ້າ ປີບໍ່ໃຫ້ກັນມາຈອດດົນ. ເພາະວ່າການນຳໃຊ້ນີ້ ພື້ນທີ່ນີ້ ຢ່າລືມວ່າໃນເຂດຕົວເມືອງນີ້ນະ ຖ້າວ່າເຮົາຈອດຫຼາຍເທົ່າໃດນີ້ ລົດມັນແຮ່ງແອອັດ. ຖ້າວ່າບໍ່ຈອດ ມັນກໍບໍ່ມີປະສິດທິຜົນ. ກໍໝາຍຄວາມວ່າພາກລັດນີ້ບໍ່ມີລາຍໄດ້ ບໍ່ມີ ທຸກບ່ອນຈອດລົດ ລາຄາສະເລ່ຍສ່ຳກັນໝົດບໍ່? ເຈົ້າ ປັດຈຸບັນນີ້. ບັດນີ້ລົດຈັກເດທ່ານຄຳພັນ? ລົດຈັກນີ້ຈະສະເໜີເຄິ່ງລາຄາຂອງລົດໃຫຍ່ເນາະ 40 ກີບຕໍ່ນາທີ. ພື້ນທີ່ຂອງລົດຈັກນີ້ຈະບໍ່ຫຼາຍເນາະ ທຽບກັບລົດໃຫຍ່ແລ້ວ. ຄືຕົວຢ່າງວ່າໃນແປດເຂດໃນຕົວເມືອງນີ້ນະ ພວກເຮົາອອກແບບໄວ້ນີ້ ປະລິມານທີ່ໃຫ້ພວກເຮົາຮອງຮັບໄດ້ນີ້ປະມານ 1,900 ຄັນ. ສ່ວນລົດຈັກນີ້ກໍຊິປະມານ 100 ກວ່າຄັນເທົ່ານັ້ນ. 100 ກວ່າຄັນ. ເພາະວ່າລົດຈັກຄືບັນດາທ່ານເຫັນເນາະ ຮ້ານຄ້າຫຍັງຕ່າງໆ ເຂົາກໍມີບ່ອນຈອດໃຫ້ແລ້ວ ສະເພາະຂອງໂຄງ ເນາະ ກໍຈາກປະມານນີ້ເນາະ. ຖ້າໃຜຢາກໄປເບິ່ງຄລິບເຕັມໆ ກໍໄປເບິ່ງຢູ່ໃນຊ່ອງຂອງເພິ່ນໄດ້ເລີຍເນາະທຸກຄົນ. ຄືເທົ່າທີ່ສາວອນເບິ່ງມາກໍຖືວ່າມັນກໍເປັນໂຄງການທີ່ດີເນາະ ສຳລັບບ້ານເມືອງເຮົາ ແລ້ວກໍເປັນສິ່ງທີ່ທ້າທາຍສຳລັບຄົນລາວເຮົາເນາະ ເພາະວ່າກໍບໍ່ເຄີຍມີແບບນີ້ຫັ້ນນະເນາະທຸກຄົນ. ກໍຕ້ອງໄດ້ຕິດຕາມຕອນຕໍ່ໄປວ່າຈະເປັນແນວໃດຫັ້ນແຫຼະເນາະທຸກຄົນ. ແຕ່ສຳລັບສ່ວນຕົວສາວອນເນາະ ຄິດວ່າການແບບເຮັດຢູ່ກາງຖະໜົນແບບນີ້ຫັ້ນນະ ຄືແບບເຮັດສະຖານີຢູ່ກາງຖະໜົນເນາະ ແລ້ວປະຊາຊົນເວລາຈະຂຶ້ນລົດຕ້ອງໄດ້ຍ່າງຂ້າມທາງຈັ່ງຊີ້ນີ້ ສາວອນມອງວ່າມັນກໍອັນຕະລາຍຢູ່ ແລ້ວກໍສ່ຽງອຸບັດຕິເຫດ ແລ້ວກໍເຮັດໃຫ້ລົດຕິດອີກເນາະ. ເພາະວ່າຄົນຍ່າງຂ້າມທາງເນາະ ລົດແລ່ນມາກໍຕ້ອງໄດ້ຢຸດໃຫ້ຂ້າມ ມັນກໍກາຍເປັນລົດຕິດໆໆກັນໄປອີກເນາະທຸກຄົນ. ແລ້ວກໍມັນສ່ຽງອຸບັດຕິເຫດຫັ້ນແຫຼະເນາະ ບໍ່ເປັນລະບຽບເທົ່າໃດເນາະ. ອັນນີ້ແມ່ນຄວາມຄິດເຫັນສ່ວນຕົວ. ຖ້າເປັນໄປໄດ້ກໍມີສະພານລອຍກໍໜ້າຈະດີເນາະທຸກຄົນ ແບບສ້າງສະພານລອຍຂຶ້ນມາແລ້ວໃຫ້ຄົນໄປຍ່າງຂ້າມສະພານລອຍ ແລ້ວລົງມາໃສ່ ເຮັດຂັ້ນໄດລົງມາໃສ່ສະຖານີເລີຍ ແຕ່ລະສະຖານີຈັ່ງຊີ້ນະ. ອັນນີ້ກໍເວົ້າບໍ່ໄດ້ເນາະ ອະນາຄົດພາຍໜ້າອາດຈະມີແບບນີ້ເນາະທຸກຄົນ. ແລ້ວກໍຄືແບບອັນເພິ່ນເຮັດຢູ່ກາງຖະໜົນແບບນີ້ເນາະທຸກຄົນ ຖ້າດີແທ້ຫັ້ນນະ ຢາກໃຫ້ຂະຫຍາຍຫົນທາງ ຂະຫຍາຍຖະໜົນ ເພີ່ມເລນອີກເນາະ ຂະຫຍາຍອອກເທົ່າທີ່ຂະຫຍາຍໄດ້ຈັ່ງຊີ້ນະ ກໍຈະເປັນການດີ ເພາະວ່າແບບຖະໜົນມັນນ້ອຍຢູ່ແລ້ວເນາະ ແລ້ວມາເຮັດສະຖານີຢູ່ກາງຖະໜົນຊີ້ນະ ຍິ່ງນ້ອຍໄປອີກ ແລ້ວລົດແລ່ນທາງໄປຊີ້ ມັນກໍເຮັດໃຫ້ການສັນຈອນແອອັດອີກເນາະ. ອັນນີ້ຄວາມຄິດເຫັນສ່ວນຕົວອີກເນາະ ຖ້າເປັນໄປໄດ້ກໍຢາກໃຫ້ຂະຫຍາຍເນາະ ນັ້ນແຫຼະທຸກຄົນ. ແຕ່ວ່າອັນນີ້ອະນາຄົດເຮົາກໍບໍ່ຮູ້ເນາະວ່າຈະເປັນແນວໃດ. ນັ້ນແຫຼະທຸກຄົນ ກໍພິຈາລະນາໄປນຳກັນຫຼາຍໆຢ່າງຫັ້ນແຫຼະທຸກຄົນ. ເຮົາເປັນຄົນລາວນຳກັນ ເຮົາກໍເບິ່ງນຳກັນເນາະ ແນວໃດຊິດີ ແນວໃດຊິງາມ ແນວໃດຊິຈົບເນາະ ແນວໃດຊິປັບປຸງໄດ້ດີ ພັດທະນາໄປເນາະ ຈັ່ງຊີ້ຫັ້ນນະ. ກໍເບິ່ງຊ່ວຍກັນ ເປັນຫູເປັນຕານຳກັນເນາະທຸກຄົນ. ກະສຳລັບຄລິບນີ້ເນາະ ສາວອນກໍຖືວ່າໄດ້ຄວາມຮູ້ຫຼາຍຢ່າງເລີຍເນາະ, ກະໄດ້ຮູ້ວ່າມີຈັກສະຖານີເນາະ ມ້າງໄປ ຫຼືວ່າແບບເພິ່ນຮື້ຖອນອອກໄປຈັກສະຖານີເນາະ, ກະໄດ້ຮູ້ເນາະ. ທັງເບິດມີ 27 ສະຖານີ ແລ້ວກໍໄດ້ຮື້ຖອນອອກສອງສະຖານີນັ້ນເອງທຸກຄົນ. ແລ້ວກໍມີຫຼາຍໆຢ່າງທີ່ໃຫ້ເຮົາໄດ້ຮູ້ເນາະ ເບິ່ງຄລິບນີ້ແລ້ວ. ກະນັ້ນແຫຼະ ສາວອນກໍຕ້ອງຂໍກາບຂອບພະຄຸນເນາະ ທຸກໆທ່ານທີ່ໃຫ້ຄວາມຮູ້ ທີ່ໃຫ້ຂໍ້ມູນດີໆແບບນີ້ເນາະ. ນັ້ນແຫຼະ ກໍຂໍໃຫ້ທຸກຄົນປະສົບຜົນສຳເລັດໃນໜ້າທີ່ວຽກງານເນາະ. ສຳລັບຄລິບນີ້ເນາະ ສາວອນກໍຈະຂໍອະນຸຍາດເນາະ ຈົບຄລິບແຕ່ພຽງເທົ່ານີ້ເດີ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ສາວອນແດ່ເດີ. ສຳລັບໃຜທີ່ວ່າໃຈດີມີນ້ຳໃຈເນາະ ຢາກຊັບພອດສາວອນ ຢາກໃຫ້ກຳລັງໃຈສາວອນ ກໍຢ່າກົດຂ້າມໂຄສະນາ. ເຈີກັນຄລິບຕໍ່ໄປທຸກຄົນ. ບາຍບາຍ.